ຍິນດີຕ້ອນຮັບເຂົ້າສູ່ savandev.com. ມາເຖິງວິດີໂອທີຫົກແລ້ວເນາະ. ໃນວິດີໂອນີ້ເຮົາຈະມາຮຽນກ່ຽວກັບຫົວຂໍ້ການໃຊ້ງານຄຳສັ່ງຈັດການກ່ຽວກັບຂໍ້ຄວາມ ຫຼືວ່າເຕັກເນາະ. ເຮົາມາເບິ່ງກັນເລີຍ. ສືບຕໍ່ໄຟລ໌ເກົ່າເຮົາເລີຍເນາະ. ເຮົາຈະໃສ່ເສັ້ນຂັ້ນໃຫ້ມັນແລ້ວ ຂໍ້ຄວາມທີ່ເຮົາຈະເອົາມາທົດລອງກັນຕົວນີ້ ຍົກຕົວຢ່າງ ມີແທັກຫຍັງແດ່? ເລີ່ມຕົ້ນດ້ວຍແທັກ B ກ່ອນ. ໂອເຄ ແທັກ B. ກ່ອນອື່ນເອົາຂໍ້ຄວາມອອກມາສະແດງກ່ອນເນາະ www.savandev.com. ຍົກຕົວຢ່າງຕົວນີ້ ປຶບ ແລ້ວແທັກທຳອິດ ຕົວນີ້ຈະເປັນແທັກຄູ່ເນາະ ເປີດແລ້ວກໍຕ້ອງປິດແບບນີ້. ເຊບ ລອງຣັນເບິ່ງ ປຶບ ແທັກ B ມັນຈະເປັນແທັກທີ່ກຳນົດໃຫ້ຕົວໜັງສື ຫຼືວ່າຂໍ້ຄວາມຂອງເຮົາເປັນຕົວໜາເນາະ ຫຼືວ່າເປັນຕົວເຂັ້ມ. ແທັກຕໍ່ໄປ ແທັກຕໍ່ໄປ ແທັກ I ແທັກ I ລອງເຊບ. ແທັກ I ຈະເປັນແທັກທີ່ກຳນົດໃຫ້ຕົວອັກສອນຂອງເຮົາເປັນຕົວນອນ ຫຼືວ່າຕົວອຽງເນາະ ອີຕາລິກ. BR ໃຫ້ມັນລົງແຖວຈັກໜ່ອຍ. ປຶບ ຕົວນີ້ກໍ BR. ແທັກຕໍ່ໄປ ແທັກຕໍ່ໄປ ແທັກ U ເປີດ U ແລ້ວກໍປິດ U. ເຊບ. ແທັກ U ຈະເປັນແທັກກຳນົດໃຫ້ຕົວອັກສອນເຮົາເປັນຕົວຂີດເສັ້ນກ້ອງທາງລ່າງເນາະ ຂີດກ້ອງ. ຕໍ່ໄປແທັກຫຍັງ? ແທັກ U ແທັກ S ແທັກເດວ. ເພື່ອບໍ່ເປັນການເສຍເວລາ ຈະກັອບປີ້ເອົາຕົວນີ້ມາເນາະ. ແທັກ U ແລ້ວແທັກ S ເປີດ S ປິດ S ເຊບ. ລອງເບິ່ງ ແທັກ S ຈະເປັນແທັກທີ່ຂີດຂ້າແບບນີ້ເນາະ. ກໍລະນີເຮົາມີຂໍ້ຄວາມ ຫຼື ເຕັກບາງສ່ວນທີ່ເຮົາຕ້ອງການຢາກໄຮໄລ ຫຼື ຂີດຂ້າ ຍົກຕົວຢ່າງລາຄາສິນຄ້າແບບນີ້ ຈາກທີ່ລາຄາເດີມແລ້ວກໍມີສ່ວນລົດເນາະ. ຕົວນີ້ໃສ່ BR ໃຫ້ມັນ ຕົວນີ້ກໍໃສ່ BR ໃຫ້ມັນລົງແຖວໃໝ່. ແທັກຕໍ່ໄປ ແທັກເດວ ສະຕຣອງ EM ແທັກເດວເປັນແນວໃດ? ແທັກເດວເບິ່ງເນາະ ແທັກເດວໜ້າຈະຂີດຂ້າຄືກັນ. ໂອເຄ ຣີເຟຣຊ. ແທັກເດວກັບແທັກ S ເນາະ ເຮັດໜ້າທີ່ຄ້າຍໆກັນ ແບບດຽວກັນ ກໍຄືຂີດຂ້າຕົວອັກສອນແບບນີ້. ແລ້ວແທັກສະຕຣອງ ແທັກສະຕຣອງຄ້າຍໆກັບແທັກຕົວນີ້ ຄ້າຍໆກັບແທັກ B ເນາະ ເປັນການກຳນົດໃຫ້ຕົວໜັງສືຂອງເຮົາເປັນຕົວໜາ ຫຼືວ່າເປັນຕົວເຂັ້ມ. ຣີເຟຣຊ ນີ້ ແທັກສະຕຣອງ ຄ້າຍໆກັບແທັກ B ເລືອກໃຊ້ຕົວໃດຕົວໜຶ່ງກໍໄດ້. BR ໃຫ້ມັນ ຕົວນີ້ກໍ BR ຍັງແທັກ ຍັງມີ EM small sub sup sub. ໂອເຄ ເຮົາມາລອງ ວິດີໂອນີ້ຈະຍາວຈັກໜ່ອຍເນາະ ໃຫ້ມັນໝົດເລີຍ. ຈະລອງແທັກ EM ແທັກສະມໍ ໂອເຄ ເຊບລອງກ່ອນ. ແທັກ EM ຈະຄ້າຍໆແທັກ I ເນາະ ກໍຄືເປັນການກຳນົດຕົວໜັງສືໃຫ້ເປັນແນວນອນ ຄ້າຍໆກັບແທັກ I ຕົວນີ້ ສາມາດເລືອກໃຊ້ຕົວໃດຕົວໜຶ່ງໄດ້. ສ່ວນແທັກສະມໍກໍຄືກຳນົດໃຫ້ຕົວໜັງສືເປັນຕົວນ້ອຍລົງເນາະ ເພື່ອໃຫ້ເຫັນຄວາມແຕກຕ່າງ ເຮົາກໍເອົາແທັກ H3 ມາໃສ່ ຄອບນຳ H3 ແລ້ວກໍປິດ H3 ໂດຍເວັບ savandev.com ເຊບ ຣີເຟຣຊ. ຍົກຕົວຢ່າງຕົວນີ້ເນາະ ແທັກ H3 ມັນຈະໃຫຍ່ ແທັກສະມໍມັນຈະນ້ອຍໜ້ອຍໜຶ່ງ ສາມາດໃສ່ຄູ່ກັບແທັກ S ໄດ້ເນາະ ແທັກສະມໍຕົວນີ້ ຫຼືຈະໃສ່ສະເພາະມັນດຽວໆກໍໄດ້. ແທັກຕໍ່ໄປ ຊັບສຸກ ເອົາຊັບກ່ອນ ແທັກຊັບ ຍົກຕົວຢ່າງ ຕົວນີ້ມັນຊິອອກແນວໃດນີ້ ອອກປົກກະຕິ. ຍົກຕົວຢ່າງຕົວນີ້ ຕົວຢ່າງຕົວນີ້ຈະເປັນການສັ່ງໃຫ້ຕົວອັກສອນທີ່ຢູ່ພາຍໃນແທັກຊັບນີ້ເປັນຕົວຂຶ້ນກຳລັງເນາະ. ຍົກຕົວຢ່າງ ຂ້າພະເຈົ້າຈະໃສ່ແທັກ P X SUB ຊັບ 2 ຍົກຕົວຢ່າງນີ້ ມັນຈະເປັນ X ຂຶ້ນກຳລັງ 2 ເຊບ ຣີເຟຣຊ ຕົວຫ້ອຍນະ ບໍ່ແມ່ນຕົວຂຶ້ນກຳລັງເນາະ ຕົວຫ້ອຍ. ຖ້າຕົວຂຶ້ນກຳລັງແມ່ນຈະເປັນສຸກປະມານນີ້. ໂອເຄ ລອງເບິ່ງ ແທັກ P X SU ສຸກ 2 ໂອ ເຊບ ໂອເຄ ຕົວນີ້ກໍໃສ່ O ໃຫ້ມັນດູ ເຊບ. ຈະສັງເກດເຫັນວ່າຊັບຕົວນີ້ເປັນການສັ່ງໃຫ້ຕົວອັກສອນຕົວນັ້ນເປັນຕົວຫ້ອຍເນາະ ແລະ ສຸກກໍຄືສັ່ງໃຫ້ຕົວອັກສອນຕົວທີ່ຢູ່ພາຍໃນແທັກສຸກນີ້ເປັນຕົວຍົກກຳລັງເນາະ. ຍົກຕົວຢ່າງຕົວນີ້ ຕາມທີ່ເຫັນໃນສະແດງຜົນອອກມາທີ່ນີ້ເນາະ. ໂອເຄ ຍັງແທັກຫຍັງແດ່? ນີ້ກໍຄືຄຳສັ່ງເຫຼົ່ານີ້ເນາະ ເປັນຄຳສັ່ງທີ່ເອົາໄວ້ຈັດການກ່ຽວກັບຕົວອັກສອນ ຫຼືວ່າຂໍ້ຄວາມຂອງເຮົາໃນຮູບແບບຕ່າງໆທີ່ເຮົາຕ້ອງການເນາະ ເຊັ່ນວ່າ ຕົວໜາ, ຕົວອຽງ, ຂີດກ້ອງ, ຂີດເສັ້ນໃຕ້, ຂີດຂ້າ ຫຼື ແນວຕັ້ງແນວນອນ, ຕົວຫ້ອຍ, ຕົວກຳລັງ ເຮົາສາມາດໄປປະຍຸກໃສ່ກັບເນື້ອຫາຂອງເຮົາໄດ້ເນາະ ໂດຍຜ່ານການຂຽນພາຍໃຕ້ແທັກເຫຼົ່ານີ້. ໂອເຄ ວິດີໂອນີ້ກະມີແຕ່ພຽງມາແນະນຳຄ່າວໆປະມານນີ້ເນາະ. ດຽວເຮົາຈະມີຫຍັງຕໍ່ໄປ ເຮົາຈະເບິ່ງໃນວິດີໂອຕໍ່ໄປໄດ້ເລີຍເນາະ. ຂໍຂອບໃຈ.